ບັດນີ້ເນາະ ສ່ວນວ່າທ້າວກຳໄຟສຸລິຍາ ລາວກໍເດີນທາງມາສູ່ເຂົ້າຫໍເຮືອນໃນຕອນນີ້ ເຖິງເວລາພໍດີແລ້ວ ຊິເຂົ້ານອນນຳເມຍມິງຊະແລ້ວ ເມຍພັດມີຄວາມສຸກຢູ່ນິ່ງໆ ເຂົາຍິ້ມຢູ່ບໍ່ເຊົາ ຜູ້ຟັງເອີຍ ຜູ້ຟັງເອີຍ ມ່ວນໆ ຈາກສຸລິຍາພີ່ນ້ອງ. ໄວໆ ແດ່ ໄອ້ໄກ່ ໄວໆ ແດ່ ໂອ້ຍ ຢ່າ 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 ອ້າຍກຳລັງຕິດເຢືອໝາໃສ່ຕົວຊົມພູ ແກ່ເອົາມາເບິດຕົວອ້າຍ ໂອ້ຍ ແມ່ນຮູອີ່ຫຍັງນີ້ ມັນຄືແຫຼແທ້ ຮູບຶ້ງບໍ່ນີ້? ໂອ້ຍ ແກ່ໄວໆ ເບິດເດ ເຈົ້າບໍ່ຕ້ອງທວງນັ້ນທວງນີ້ດອກ ໄວໆ ເດວະດີໝໍສຸລິຍາຄືສູ່ບ້ານເຮົາຕົວເຂົາ ອັນຕົວນັ້ນຄືບໍ່ມີຟຣີຫວາ? ໂອ້ຍ ແນວເພັນກັບຄຳເຟືອນ ຂ້າວວັນໃຈເຂົານີ້ ເພື່ອນເປັນຫຍັງເນາະ ເພື່ອນ ຂາວ ຄັນຊິວ່າລົມກໍບໍ່ແມ່ນ ບໍ່ມີລົມມີແດດ ໝ່ອງນັ້ນກໍຂາວ ເປັນຫຍັງ ໝ່ອງນີ້ກໍໃຫຍ່ ແຕ່ໝ່ອງນີ້ຕິດຳຂະໜາດ ແມ່ນຫຍັງເນາະ ແມ່ນໃຜເນາະ? ໂອ້ຍ ໄວແດ່ ຢ່າຊ້າ ໂອ້ຍ ມາຖືກທີ່ຜູ້ບ່າວແກ່ ເອົາອີ່ຫຍັງເນາະ? ຜົວຊົມພູຍັງເຮັດແບບນີ້ບໍ່ໄດ້ ໄວໆ ແດ່ອ້າຍ ໄວໆ ແດ່ ໜຶ່ງ ສອງ ບໍ່ມີໃຜເຮັດໄດ້ສ່ຳອ້າຍ ເປັນຫຍັງເນາະ ເຮືອນຄືເພື່ອນແທ້ ຊິປ້າງແຫ້ງຫຼາຍ ເຮືອນຄືຫວັ່ນຄືໄຫວ ໂອ້ຍ ຄົນມີຄວາມສຸກກໍຄ້າງຕົວເນາະ ເອົາຄ້າງຕໍ່ຊັ້ນນະ ຄືວ່າ ຊິຕາຍຕິແມ່ຕົວປ່ອຍຕົວຂ້າ ເອົ້າ ຊົມພູໄຂ່ສັ່ນບໍ່? ຊົມພູ ຊົມພູໄຂ່ສັ່ນຈົນເຮືອນເປື້ອນ ຂ້າໄປຊ່ອຍ ຊົມພູ ຢ່າຕີ ມັນຊິດູດ ຊົມພູ ຢ່າປາກ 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 ອ້າຍໄດ້ຍິນສຽງຄົນ ຢ່າປາກ ຢ່າປາກ ຊົມພູ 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 ພວກມັນຢູ່ ຢ່າປາກຖອດແມ່ນະ ຢ່າປາກຖອດແມ່ນະ. ຊົມພູ ຊົມພູ ມາເອົາອ້າຍແມ່ ມາເອົາມັນລົງຕະແມ່ນີ້ ມາເອົາມັນລົງຕະແມ່ນີ້ ຊົມພູ ບັກກຽງໄກ່ ເອົ້າ ອີ່ຫຍັງອີກ ອັນໝໍນີ້ກໍໄດ້ ເພິ່ນກຳລັງມີຄວາມສຸກ ເທື່ອທີໜຶ່ງແລ້ວ ເທື່ອທີສອງກໍຊ້ຳເຕີມບໍ່ຫາ? ບັກໄຫຼແທ້ ບັກໄຫຼແທ້ເປັນນຳມຶງເອງ ມຶງເປັນຫຍັງ? ຫ້ອງນ້ຳມີຂີ້ ມຶງເປັນຫຍັງຄືບໍ່ຂີ້? ເປັນຫຍັງຄືບໍ່ຂີ້ໃສ່ຫົວໃຈຂອງກູນີ້ຫາ? ເຂົາລືມລ້າງ ກູເລີຍບໍ່ຂີ້ ອັນໝ່ອງນັ້ນແຫຼະ ກູມາຂີ້ໃສ່ໝ່ອງນີ້ ມຶງເຫັນຄັກແລ້ວບໍ່ບັດນີ້? ຊົມພູ ແມ່ນຫຍັງ? ເປັນຫຍັງຊົມພູຄືເຮັດແບບນີ້? ເປັນຫຍັງກູເຮັດບໍ່ໄດ້? ຕອນທີ່ມຶງເອົາກັບກູ ມຶງເຮັດຫຍັງໃຫ້ກູແດ່? ມຶງບໍ່ເຄີຍນອນນຳກູຂອງມຶງຫັ້ນ ຊົມພູ ເອົາມັນຄັກໆໂລດ ບັກຄວາຍນ້ອຍນີ້ ນີ້ບັກຄວາຍນ້ອຍ ໄດ້ຍິນແລ້ວບໍ່ຜົວໃໝ່ກູເວົ້າ? ນັບຕັ້ງແຕ່ເອົາກັບມຶງ ບໍ່ເຄີຍມີຄວາມສຸກຈັກຢ່າງ ມຶງບໍ່ເຄີຍໃຫ້ຄວາມສຸກກູຈັກໜ້ອຍເລີຍ ໂອ້ຍ ພີ່ນ້ອງເອີຍ ຂ້ອຍ ຂ້ອຍຢາກຫົວເປັນພາສາອັງກິດເດ້ ມຶງໃຫ້ກູທຸກສິ່ງຢ່າງ ແຕ່ວ່າຄວາມສຸກຈາກມຶງກູບໍ່ໄດ້ ເລື່ອງອີ່ຫຍັງ ຢ່າເອີຍ ຢ່າ ຢ່າ ມັນບໍ່ໂດນຄືກອດຄົນດອກເວີຍ ຢ່າ ໃຫ້ກູຢູ່ນຳແດ່ ກູເມືອນຳພວກນັ້ນທຸກ ທຸກ ກູກັບມາຢູ່ນຳມຶງຄືຊິໄຄແດ່ເນາະ ຊົມພູ ອັນຟ້າວເວົ້າກໍໃຫ້ມັນແລ້ວ ມັນຊິໄວໆ ໄປເອົາໃໝ່ອີກ ເມື່ອກີ້ນີ້ມັນຍັງບໍ່ທັນສະໃຈ ນ້ອງກໍບໍ່ທັນໄດ້ແລ້ວເລີຍແມ່ ເປັນອີ່ຫຍັງ ກຽງໄກ່ ວ່າຈັ່ງໃດບັກສຸລິຍາ? ກູບໍ່ຄິດບໍ່ຝັນເລີຍວ່າມັນຊິເປັນແບບນີ້ ເປັນຫຍັງ? ຜູ້ແຊຜູ້ສາວ ຢູ່ທີ່ບ້ານໜອງບົວນີ້ບໍ່ອຶດບໍ່ຢາກ ເປັນຫຍັງມຶງຄືບໍ່ເລືອກ? ເປັນຫຍັງຄືບໍ່ເລືອກຕັ້ງແຕ່ເມຍກູດຽວນີ້ ຮະ? ມຶງຊິຕາຍຕິກັບເມຍກູດຽວນີ້ ຮະ? ກະເມຍມຶງຕົກລົງເປັນໃຈໃຫ້ກູ ບໍ່ໃຫ້ກູເອົາໄດ້ ຕ້ອງກິນ ຄັນບໍ່ກິນມັນກໍບາບຕົວະ. ທຸກສິ່ງຢ່າງ ຢູ່ນຳກັນແຕ່ນ້ອຍຈົນໃຫຍ່ ກູເຄີຍເຮັດຫຍັງໃຫ້ມຶງເສຍໃຈ ມຶງຈຶ່ງມາຈອງດາກຈອງຟານກູແບບນີ້? ມຶງບໍ່ເຄີຍເຮັດຫຍັງກູ ແຕ່ວ່າມຶງຮູ້ບໍ່ ຢູ່ກັບມຶງ ພໍ່ແມ່ຂອງມຶງເປັນຄົນລ່ຳຄົນລວຍ ແລະກະມູນມັງມໍລະດົກ ທຸກຢ່າງກູຕ້ອງການເວີຍ. ກູຕ້ອງການມູນພໍ່ມຶງ ມຶງຮູ້ບໍ່? ເອົາ ສະແດງວ່າກູກັບມາຊິໄດ້ທຸກ ເພາະວ່າດຽວນີ້ນີ້ນະ ມູນມັງສັງຂະຍາທັງໝົດນີ້ ພໍ່ມຶງໄດ້ເຊັນໃຫ້ຊົມພູໄປເບິດແລ້ວ ມຶງກໍເຫຼືອແຕ່ຫຳອ້ອນຕ້ອນເທົ່ານັ້ນຕົວະ. ໂອ້ຍ ບັກຫຼ້າ ກູບໍ່ກັບຄືນມາ. ກູບໍ່ເຊື່ອ ພໍ່ຂອງກູມີ ເປັນຫຍັງຈຶ່ງຊິເຊັນໃຫ້? ບໍ່ເຊື່ອມຶງກໍຖາມຊົມພູໄປເລີຍ. ມຶງຢຸດດຽວນີ້ ບໍ່ມີຄຳເວົ້າກັບຜົວໃໝ່ກູ. ມຶງຢ່າເວົ້າ. ເປັນຫຍັງບໍ່ເວົ້າ? ມຶງລົງລຸ່ມດຽວນີ້. ມຶງຟັງກູ. ມຶງເຕ້ຍນີ້ ມຶງຊິຂຶ້ນສູງບໍ່ ຮະ? ມຶງບໍ່ມີສິດເລີຍ. ມຶງຟັງກູກ່ອນ. ມຶງຟັງຄັກໆ. ເວົ້າມາ. ສັນດານໂງ່ໆ ມຶງໂງ່ທັງພໍ່ທັງແມ່ ແລ້ວກໍທັງໂຕມຶງເອງ ຮູ້ຈັກບໍ່? ຊົມພູ ຈັດການມັນໄປເລີຍ. ຖ້າມັນແຕະຕ້ອງ ກູເອົາມັນມາບໍ່ໄດ້ມີຄວາມສຸກຫຍັງ. ທຸກຢ່າງພໍ່ກັບແມ່ເຊັນໃຫ້ກູເບິດແລ້ວ. ກູບໍ່ເຊື່ອ. ເປັນຫຍັງມຶງຈະບໍ່ເຊື່ອ? ມຶງເອົາຫຍັງມາອ້າງວ່າແມ່ກູເຊັນ? ໃນເມື່ອທຸກສິ່ງຢ່າງກູເປັນລູກ ລາວຕ້ອງເຊັນໃຫ້ກູ. ລູກສະໃພ້ຄືຈັ່ງມຶງບໍ່ມີສິດຊິໄດ້ຄອບຄອງມູນມັງສົມບັດ. ມຶງແນ່ໃຈປານນັ້ນຕິບັກໂງ່ ທີ່ມຶງເບິ່ງໂຕນີ້ ນີ້. ກູຈະໄດ້ທຸກຕຳຕໍອີກແລ້ວເນາະບັດນີ້. ມຶງມາເບິ່ງຄັກ ລາຍເຊັນຂອງແມ່ກັບພໍ່ທີ່ໂງ່ຂອງມຶງ. ມຶງເປີດອ່ານໄປເລີຍ. ເຊັນໃຫ້ກູ. ມໍລະດົກແຫ່ງນີ້ ພໍ່ກັບແມ່ມຶງເຊັນໃຫ້ກູເບິດແລ້ວ. ເບິ່ງ ແລະເພາະສະນັ້ນ ເບິ່ງ ເອົາເມຍຄົນນີ້ ແມ່ນ ຫຼັງຈາກທີ່ເປັນເມຍມຶງ ສຸດທ້າຍມັນກໍເປັນເມຍຂອງກູ. ມຶງບໍ່ມີສິດທີ່ຈະສາມາດແຕະຕ້ອງຜູ້ຍິງຄົນນີ້ໄດ້ອີກແລ້ວ ບັກຫຳແຫຼ້. ຢ່າປາກ ແມ່ນບໍ່ເຖົ້າ? ຢ່າປາກ ກູຊິເປີດພິໄນກຳ. ອ່ານຄັກໆ ອ່ານແຈ້ງໆ. ພິໄນກຳສະບັບນີ້ເປັນສິ່ງສະບັບທີ່ສັກສິດ ຂຽນໃນວັນທີ 1 ໃນເດືອນ 1 ສາທາລະນະລັດບໍ່ຕ້ອງອ່ານ ລັດເອົາ. ຂຽນໃນວັນທີ 1 ເດືອນ 1 ທັນວາຄົມ ໃກ້ໆຈະຮອດປີໃໝ່ນີ້ແຫຼະ. ມໍລະດົກຕົກທອດຢູ່ໃນເຮືອນຫຼັງນີ້ແມ່ນຍົກໃຫ້ນາງ ຊົມພູ. ວ້າຍ ຍົກໃຫ້ໃຜ? ຍົກໃຫ້ໃຜ? ໃຫ້ນາງ ເຈ້ຍ ຊົມພູ. ນັ້ນ ໄດ້ຍິນບໍ່ພີ່ນ້ອງ? ຍົກໃຫ້ຊົມພູໄປແລ້ວ. ສ່ວນສຸລິຍາບໍ່ມີສິດ ເພາະວ່າເປັນລູກທີ່ບໍ່ຟັງຄວາມ. ມຶງໄດ້ຍິນແລ້ວບໍ່ ບັກສຸລິຍາ? ຮະ? ມຶງໄດ້ຍິນເຕັມສອງຫູມຶງແລ້ວບໍ່? ມຶງໄດ້ຍິນແລ້ວບໍ່? ບໍ່ເປັນຄວາມຈິງ ເປັນໄປບໍ່ໄດ້. ເປັນ ມັນເປັນໄປແລ້ວ ມັນເປັນໄປແລ້ວນ້ອງເອີຍ. ໂອ້ຍ ກູກັບຄືນມາ ກູກະວ່າຊິມາຢູ່ນຳມຶງ ພໍຫາຍທຸກຫາຍເສົ້າ. ພໍກັບມາຫາມຶງ ມຶງກະແຮ່ງພາກູທຸກເຂົ້າກວ່າເກົ່າອີກນະນ້ອງເອີຍ. ບັກສຸລິຍາ ກູຊິບອກໃຫ້ມຶງຮູ້ນະ ພຽງແຕ່ມຶງຢູ່ເຮືອນຫຼັງນີ້ ມຶງກະຍັງມີຄວາມຜິດມາກແລ້ວ ບັກສຸລິຍາ ເພາະວ່າມັນບໍ່ແມ່ນເຮືອນມຶງ. ແມ່ນລະເຮີ້ຍ ມັນເປັນເຮືອນເມຍກູ ສຸດທ້າຍແລ້ວກະເປັນເຮືອນກູ. ຟັງເຕັມຫູມຶງແລ້ວບໍ່ບາດນີ້? ວ່າກູບໍ່ຕ້ອງການໜັງໜ້າມຶງອີກແລ້ວ. ໄປ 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 ບໍ່ຕ້ອງເວົ້າກັບມັນຫຼາຍເຖົ້າ ມັນຂອງຄືນນີ້ແລ້ວນີ້ ຢ່າຊິໄປເຮັດມັນ ມັນຊິເຈັບໂພດ. ບໍ່ຄືຂອງຜົວໃໝ່ກູ ທັງໃຫຍ່ທັງຍາວ. ໂອ້ຍ ໄປໂລດ. ຄົນກຳລັງຂຶ້ນຢູ່ ນັບທັງນັບ. ໂອ້ຍ ຊົມພູ ຊົມພູ ອີຊົມພູ ອັນນີ້ພິໄນກຳຂອງມຶງ ກູບໍ່ເອົານະ. ຫຼືວ່າມຶງຊິຍົກມໍລະດົກໃຫ້ກູ? ຖ້າມຶງຍົກມໍລະດົກໃຫ້ກູ ກູຈະເອົາ. ໂອ້ຍ ນີ້ຄືຂອງແທ້ນະ ອີຊົມພູ. ໃນເມື່ອກູກັບມາ ມາຫານ້ອງກູ ກູຄິດວ່າກູຈະໄດ້ພໍໃຫ້ຢູ່ໃຫ້ກິນ. ພໍກັບມາຮອດແລ້ວກະຊິພາກັນໄລ່ພວກກູໜີ ຊິພາໃຫ້ກູທຸກອີກ. ເພາະສະນັ້ນ ຖ້າກູຈະທຸກ ກູຈະຍິງມຶງຕາຍ. ຖ້າກູບໍ່ຍິງມຶງຕາຍ ກູຕ້ອງຍິງຕົງນີ້ ຍິງຕົງນັ້ນ. ເອົາປືນແລ້ວມາຈ້ອງຕົງນັ້ນນະ ເອົາປືນແລ້ວມາຈ້ອງຕົງນີ້ນະ. ວ້າຍ ຕົກໃຈຕື່ນ. ໂອ້ຍ ນີ້ຍິງຂອງມຶງເອງ ຕາຍແລ້ວ. ອີເປດ. ດກໍເລີຍມາຈົກຕາມມື ຊ່າງໂພດ ຊ່າງໂພດ ພາກູທຸກອີກແລ້ວເຫຼີ? ໂອ້ຍ ຈະຍິງໃຫ້ເຈົ້າຂອງ ປືນລັງໆໃສ່ຫີກູ ມຶງເບິ່ງໃຫ້ກູແດ່ລະ. ໂອ້ຍ ວາສະໜາຕໍ່ຕາຂອງກູ ວາສະໜາຕໍ່ຕາເຈີຍ ວ່າຊິຍິງເຂົາ ພັດລັນຕີຕົວເອງ. ເສຍໃຈເດ້ ນອກທາງເຮົາ. ເທິງຊິໄຫ້ນຳນ້ອງ ເທິງໄຫ້ເຈັບ. ພີ່ນ້ອງ